ທາງອ້າຍແກ້ວເພິ່ນກະຢາກຊື້ໄຂ່ໃຫ້ລູກເພິ່ນທອດບໍ່? ໂດຍ. ບໍ່ມີເງິນຈັກກີບ. ໂດຍ. ອ່ະ ບ່າວພອນເອົາໃຫ້ຊະ. ຈັກໄດ້ຈັກໜ່ວຍ? ໄດ້ບໍ່ຫົກໜ່ວຍ? ເກີດເຫດການອີກແລ້ວພີ່ນ້ອງເອີຍ. ນີ້ ເກີດເຫດການ ທີ່ເຮືອນອາເບີຍ. ອ້າວ ເຮົາວ່າຂ້ອຍຕົວະເຈົ້າເບິ່ງນະ ເຈົ້າເຫັນບໍ່ຖ້ວຍ? ເມື່ອວານນີ້ເຫັນບໍ່? ບໍ່ແມ່ນເຈົ້າກໍມາຕອນເຢັນນະ ມາຖ່າຍຂ້ອຍ. ເຈົ້າ ຂ້ອຍວ່າຫັ້ນເດ້ ຖ້ວຍອີ່ຫຍັງພວກຂີ້ສີໃຫ້ບໍ່ນີ້ ມັນມາໃສ ກະສອບນັ້ນຂ້ອຍກໍເອົາໄວ້ນະຫັ້ນ. ອັນນີ້ຂຶ້ນລົງຂ້າງລ່າງນີ້ລະຮະ. ປະຕູນີ້ເຂົາກໍເປີດ ທາງນັ້ນເຂົາກໍເປີດນີ້. ເອົ້າ ປະຕູນີ້ເປີດອີກແລ້ວ. ມື້ນັ້ນລັອກໄດ໋ເນາະ ມື້ນີ້ເປີດແຕ່ຂ້າງນັ້ນມື້ນັ້ນນະ. ອັນນີ້ໝົດສອງຂ້າງ. ຫຼືວ່າລົມບໍ່? ເອົາ ແຕ່ກີ້ແຕ່ກ່ອນບໍ່ເຫັນມັນເປີດຊັ້ນ. ແມ່ນບໍ່? ໃຫ້ຕາຍແມ. ໂອ້ ເປີດອີ່ຫຼີໄດ໋ພີ່ນ້ອງ ນີ້ເດ້ນີ້. ອ່ະ ກໍເບິ່ງນີ້ ບໍ່ມີໃຜຂຶ້ນໄປແລ້ວເນາະ. ຂ້ອຍຊິຂຶ້ນເອົາໄປຫຍັງຊິພຸ້ນ. ນີ້ເປີດອີ່ຫຼີໂຕນີ້. ເອົານີ້ນະ ເຈົ້າຄິດແຄ່ຖ້ວຍນີ້ນະ. ເອົາ ຂ້ອຍກໍບອກໃສ່ເຈົ້າມື້ນັ້ນ. ກະສອບນັ້ນນີ້ບໍ່ ຢູ່ພຸ້ນເຂົາຍັດໄວ້. ຖ້າດຶງອອກມາ. ນີ້ ຂີ້ສີນີ້ມັນມາໃສ່ອີກ ເປືອກໆໃໝ່ນີ້. ລູກເຈົ້າບໍ່ໄດ້ໄປຫຼິ້ນແຖວຫັ້ນບໍ່? ບໍ່. ກໍຕື່ນມາຕອນເຊົ້າກໍເຫັນເລີຍໄດ໋. ໃຫ້ຕາຍແມ. ຂ້ອຍວ່າໃຫ້ຊ່ວຍແລ້ວກໍແມ່ນດຽວວ່າລູກຂ້ອຍບໍ່ເຄີຍໄປ ບັດນີ້ແຕ່ເຂົາຍ້າຍໄປ ອາເບີຍບໍ່ຢູ່ນະ. ບໍ່ເຄີຍໄປຫຼິ້ນເນາະ. ແມ່ນ ແຕ່ກີ້ແຕ່ກ່ອນ ແມ່ນອີ່ຫຼີ ອາເບີຍຍັງຢູ່. ອັນນີ້ຖ້ວຍນະ ຢູ່ໃສນີ້? ອາ ໃຜອີກຈົກເອົາໄປ? ເອົ້າ ມື້ນັ້ນຂ້ອຍກໍເຫັນຢູ່ໄດ໋ຖ້ວຍ. ເຈົ້າວ່າເຈົ້າຖ້ວຍເຈົ້າເສຍຊັ້ນບໍ່? ພີ່ເສຍກັບຊຸດວ່າກັບໃຜອີກເອົາໄປນີ້ຕອນນີ້ອີກ. ວ່າຖ້ວຍເຈົ້າກໍເສຍບໍ່ ເຈົ້າວ່ານະ? ຖ້ວຍບັກຫຼາຍໆໜຶ່ງເນາະ. ບໍ່ ຂ້ອຍບັດທີ່ເຫຼືອຂ້ອຍເອົາໄວ້ໃນເຮືອນ. ອໍ ແຕ່ວ່າຂ້ອຍເອົາໄວ້ໃຊ້ ມັນ ຂ້ອຍຮູ້ແລ້ວນະ ຂອງໃຊ້ເອງ. ເອົ້າ ອັນນັ້ນແຫຼະກໍງົງນະ ຂ້ອຍກໍບໍ່ເຫັນນີ້ ເຈົ້າກໍເຫັນມື້ນັ້ນ. ລູກຂ້ອຍກໍເບິ່ງນີ້ ຮອຍຕີນເຂົາກໍບໍ່ເຄີຍເຂົ້າໄປ. ນີ້ໆ ໃຜອີກເປີດອັນນີ້ ຊິວ່າຈັ່ງໃດນີ້? ອ້າວ ເຈົ້າມາເມື່ອວານນີ້ເຫັນເຂົາເປີດບໍ່? ບໍ່ ນະ ແຕ່ມື້ນີ້ເດ້ຊະ. ຄົນມາບໍ່ຈັກເນາະ. ແມ່ນ. ເວລາເຈົ້ານອນກາງຄືນເດ້ຊະ ໄດ້ຍິນບໍ່? ອັນຄົນທ່ຽວມານີ້ບໍ່ໄດ້ຍິນບໍ່? ໂອ້ ຂ້ອຍໄດ້ນອນແຫຼະ ຄືວ່າແຫຼະ. ເອົາ ໃຫ້ຜູ້ດຽວຂ້ອຍວ່າ ຢ່າຂ້ອຍຕົວະ. ຊິໄປບອກໃສ່ຄົນອື່ນ ກໍສົມມຸດວ່າເຂົາບໍ່ເຊື່ອ ແມ່ນບໍ່? ຢ້ານວ່າຂ້ອຍກິນເຫຼົ້າ ເຂົາວ່າເມົາ ຈັກກໍເວົ້າໃສ່ເຂົາທຸກທີ. ອັນນີ້ປະຕູນີ້ນະ ນີ້. ອັນນີ້ເອົາໄປ ອັນນີ້ເອົາໄປ ເອົາ ກໍໝົດສອງຂ້າງເນາະ. ເອົາໄປ ຫັ້ນຖ້ວຍນະ ຫັ້ນນະ. ຂີ້ສີໂຕນີ້ມັນມາໃສ່ກະສອບນັ້ນ ມື້ນັ້ນກໍໃນຫັ້ນ ເຈົ້າກໍເຫັນເນາະ ຂ້ອຍກໍບອກວ່ານີ້ຂ້ອຍເກັບໄວ້. ເອົ້າ ອ້າວ ຂ້ອຍກໍງົງ ກໍຊິເປັນຕາຢ້ານ. ເອົາຖ້ວຍໃນຫັ້ນ ຜູ້ໃດອີກດຶງເອົາໄປໃສອີກ ບັດນີ້ຄືບໍ່ເຫັນແຖບນີ້ຊັ້ນ. ຄົນມາເອົາ ຄົນມາລັກເອົາບໍ່ ເວລາຄົນບໍ່ຢູ່ເນາະ. ມັນຈະມີໄດ໋ແບບພວກແບບຄົນບໍ່ເຕັມມາເລາະຫັ້ນນະ ຄົນບໍ່ເຕັມບາດເຕັມຫຍັງທີ່ແບບມາແລ້ວມາເອົານັ້ນນີ້. ກໍບໍ່ຈັກຂ້ອຍ. ຂ້ອຍກໍງົງຄືກັນ ປະຕູພໍເປີດກໍເປີດມາສອງຂ້າງ. ແຕ່ວ່າເຈົ້າຂອງເຮືອນຫຼັງນີ້ກໍບໍ່ຮູ້ວ່າໄປໃສເນາະ. ແມ່ນ ກໍຈັກໄປຫາເມຍ ຈັກໄປຫາໃຜ. ມັນມີ FC ບ້ານທາງນັ້ນຄອມເມັນມາວ່າຢູ່ບ້ານເມຍ. ກໍແຕ່ບອກເຂົາວ່າກໍຢ້ານຢູ່ພຸ້ນອີ່ຫຼີ. ຕາມທີ່ເຂົາສັນນິຖານເບິ່ງເນາະ. ໂດຍ. ເຫັນບໍ່ ມັນວ່າ ຖ້າຂ້ອຍໄປນີ້ ຂ້ອຍບໍ່ມານຳລະ ຈັກເຮືອນນີ້ ມັນກໍໄປວິດອີ່ຫຼີ. ຈັກແຫຼະຕໍ່ໄປບໍ່ຮູ້. ແຕ່ມັນເທື່ອຄົນເຮົາມັນປ່ຽນແປງກໍມີ. ມັນເມື່ອຍອັນນັ້ນແລ້ວເນາະ ເມື່ອຍເຮັດເມື່ອຍຫຼິ້ນແລ້ວ. ຄົນເຮົາມັນກໍປ່ຽນແປງ ປອກປ່ຽນແປງຄືກັນ. ກັບມາຈັ່ງນັ້ນມັນເປັນຄົນດີກໍມີ. ເອົາ ແຕ່ກີ້ເຫັນວ່າມັນໄປໃສ ຊິພໍເດືອນຫຍັງເນາະ ມັນຢູ່. ອັນນີ້ຈັກເດືອນແລ້ວແຕ່ມັນໄປ. ເອົາ ໄປຢູ່ນຳເມຍກໍແຕ່ກ່ອນກໍບໍ່ເຫັນຢູ່ເຫິງ. ເທື່ອມັນປ່ຽນແປງຫຍັງຈັ່ງນັ້ນ ກັບມາເປັນຄົນດີກໍມີ. ຮະ? ຕອນສ້າງເຮືອນຫຼັງນີ້ໃໝ່ໆນີ້ ຄືຈັ່ງວ່າໃຫຍ່ເນາະ. ແມ່ນ ອັນນີ້ພັດແຮງນ້ອຍລົງເນາະ. ຫຼືວ່າເຮົາເຄີຍເຫັນທຸກມື້ລະນ້ອຍບໍ່? ແຕ່ກີ້ຄືວ່າອະລັງການໄດ໋. ກໍນັ້ນແຫຼະ ຕອນ ສ້າງໃໝ່ໆ ສູງ ແລ້ວກໍໃຫຍ່ ແລ້ວກໍງາມ. ກໍໃຫຍ່ ບັດນີ້ ຕອນນີ້ມັນ ຄືທຳມະດາ ຫຼຽວເບິ່ງແຕ່ພຸ້ນກໍ ໂອ້ຍ ຊິເຮັດຫຍັງ ທັງສູງທັງນ້ອຍພ້ອມ. ຕອນເຮັດໃໝ່ໆນັ້ນ ຫຼືວ່າເຮົາແປກຫູແປກຕາບໍ່ນະພີ່ນ້ອງ? ກໍຄືວ່າງາມໃຫຍ່. ອັນນີ້ກໍງາມຄືກັນ ແຕ່ວ່າເຮົາເຄີຍເຫັນເລື້ອຍໆ ກໍຄືວ່າບໍ່ໃຫຍ່ປານໃດເນາະ. ບໍ່ໃຫຍ່ ບັດນີ້ມັນທັງສູງ ທັງນ້ອຍ ນັ້ນນະ ຂ້ອຍແປກ. ເຫຼືອແຕ່ຄວາມຊົງຈຳພີ່ນ້ອງເອີຍ. ນີ້ນະ ປະຕູນີ້ນະ ນີ້ ຫຼາຍໆຄົນກໍວ່າບ່ອນນີ້ຮ້ອນ ຈັກແມ່ນບໍ່ແມ່ນເນາະ ອ້າຍແກ້ວ. ແຕ່ເຂົາວ່າຮ້ອນຢູ່ນັ້ນນີ້ ມັນມີກະດູກອີ່ຫຍັງ ກະປອມຍັກບໍ່ ເຂົາວ່າແຖວນີ້ ກະປອມຍັກ ຢູ່ບ່ອນໃດ ບ່ອນທໍ່ຫັ້ນບໍ່? ກໍຈັກວົງໃດ ແຕ່ໄດ້ຍິນຢູ່ເຂົາວ່າ ກະດູກກະປອມຍັກ ບໍ່ແມ່ນກະດູກໄດໂນເສົາບໍ່? ເພາະວ່າແຖວນັ້ນນະ ໄດໂນເສົາແຕ່ກ່ອນແຕ່ກີ້ນະ ເພາະວ່າເຂົາຄົ້ນພົບໄດໂນເສົາຢູ່ຫັ້ນນະ ຂຶ້ນຊື່ເປັນມໍລະດົກໂລກມັ້ງ ເອີຍ ມໍລະດົກປະເທດມັ້ງ ເຂົາເກັບໄປໃສ່ຫໍຜະລິດຕະພັນຢູ່ສະຫວັນແລ້ວ ຢູ່ຕັງຫວາຍ ບ້ານຕັງຫວາຍນະ. ກໍຢ້ານມັນຈັ່ງຮ້ອນຄືກັນ ແຖບນີ້ກໍອາດຊິມີລະຫວາ. ແມ່ນ ກໍເຫັນແຕ່ກ່ອນກໍເມຍກໍເຫັນວ່າພະຍານາກຂຶ້ນຢູ່ນີ້. ໜອງສະນີ້ ກໍຕອນນັ້ນໂທລະສັບຂ້ອຍສີຂາວນັ້ນ ມັນເສຍແລ້ວບໍ່ ກໍເຂົາຖ່າຍພາບໄວ້ໃຫ້ເບິ່ງຢູ່. ເຂົາບອກວ່ານະ ບ່ອນໃດຈະມີງູ ບ່ອນໜອງສະນີ້ບໍ່? ແມ່ນ ງູໃຫຍ່ທີ່ກ່ຽວກົກໄມ້. ງູເຫຼື້ອມຫັ້ນເດ້ ຕໍ່ໄມ້ກໍຍັງແນວນັ້ນນະ ໂຕໃຫຍ່. ອັນນີ້ຄວາມເຊື່ອຂອງໝູ່ບ້ານທີ່ນີ້ເນາະ. ແຕ່ກີ້ກໍມີອີ່ຫຼີນີ້ ແຕ່ກ່ອນບໍ່ເຫັນປາຢູ່ນີ້ ຊ່ຳໃດຂ້ອຍໃສ່ໝອງ ເຫັນບໍ່ ນ້ຳບົກມາບົກ ພັດປາເຫັນຫຼາຍ ຈະເຫັນຂ້ອຍໃສ່ຢ່າງໃດເທື່ອກໍໂຕໜຶ່ງ ຂ້ອຍລຸກໄປໃສ່ໄວ້ ເອົາ ຄືນສອງຄືນ ເອົາ ເຜີໆກໍບໍ່ຖືກຊ້ຳກໍມີ. ແຕ່ປາກໍເຫັນ ແຕ່ບໍ່ເຊື່ອກໍຄ່ອຍວ່າເຊື່ອ ມີ ປາກໍຈົນຫຼາຍມະຫາຫຼາຍ ຈັກມັນໄປຢູ່ໃສ ເຂົາເອົາແຫ່ເອົາຫຍັງລົງໄປຫວ່ານ ຊ່ຳໃດນ້ຳກໍປະມານນີ້ລະບໍ່. ເນາະ ຫຼາຍໆຄົນກໍວ່າດິນທີ່ນີ້ດິນຮ້ອນ ຈັກແມ່ນບໍ່ແມ່ນເນາະ. ກໍຫຼາຍຄົນຢູ່ໄດ້ທວງເດ້ ບ້ານຂ້ອຍຢູ່ນະ. ແມ່ນບໍ່? ແມ່ນ ດິນມັນຮ້ອນ. ເອົາເບິ່ງຜັກ ພວກຜັກຫຍ້າເຮົາປູກເດ້ຊະ ກໍປົກກະຕິດິນໃໝ່ໆນີ້ແຮ່ງເປັນລະວ່າ ເຄື່ອງຢູ່ເຄື່ອງກິນ ເຫັນບໍ່? ກໍເປັນໄດ້ ເຂົາວ່າ ມັນກໍເປັນ ເປັນກໍເປັນແບບ ເອົາ ແນວອື່ນນະນະ. ພວກມະເຂືອ ໝາກພິກ ເອົາ ກໍຈະເບິ່ງນະ ກໍເປັນທຳມະດາ. ອັນນີ້ກໍຍາມຝົນຕົກກໍໄຄ ພຸ້ນເດືອນ 4 ເດືອນ 5 ຊະນະ ຈະຫົດນ້ຳ. ຂ້ອຍວ່າຂ້ອຍຊິຍ້າຍມາຢູ່ບົນທໍ່ອັນນັ້ນ ພັດວ່າດິນຮ້ອນ ບໍ່ພອນຊິບໍ່ກ້າຢູ່ອີກແລ້ວພີ່ນ້ອງເອີຍ. ແຕ່ເຮົານອນອັນນີ້ກໍບໍ່ເຫັນໄດ້ພັນຫຍັງ ເປັນນັ້ນນະນະ. ແລ້ວແຕ່ຄວາມເຊື່ອຂອງຄົນເນາະ ວ່າແລ້ວກັນນະ. ຄິດແລ້ວກໍໄດ້ ອັນນີ້ເປັນການເລົ່າຂານກັນມາເນາະ. ບໍ່ ທີ່ເຂົາວ່າດີບໍ່ດີ ແຕ່ເຮົາຄວາມຝັນເຮົາກໍມີ ເຫັນຄືຂ້ອຍນັ້ນເນາະ ເຮືອນຂ້ອຍນີ້ ກໍຖືກເລກກໍດຸໄດ້ຕອນນັ້ນ. ຕອນຕັ້ງເຮືອນ ຍົກເຮືອນ ເນາະ ອັນນັ້ນອີກ ແຕ່ເຂົາວ່າຮ້ອນ ກໍຈັກຮ້ອນບໍ່ໄດ້. ຫຼາຍຄົນມາຢູ່ກໍຢູ່ບໍ່ໄດ້ວ່າ ເພິ່ນເວົ້າຊີ້ເນາະ. ແມ່ນ ເອົ້າ ນີ້ຫ້ອງການນີ້ຊະ ຫ້ອງການກໍຍັງຢູ່ບໍ່ໄດ້. ກໍນັ້ນແຫຼະ ກໍໄປໝົດທົ່ວທີບ ເປັນປ່າເປັນດົງໝົດແລ້ວນະ. ກໍເບິ່ງມັນເຮັດໃຫ້ເປັນໂສກເປັນອີ່ຫຍັງດິເນາະ ຄິດໄປຈັ່ງຊັ້ນນະນະ. ເພາະວ່າດິນບ່ອນນີ້ຫັ້ນເປັນດິນຂີ້ລ້າຍເນາະພີ່ນ້ອງ ມັນເປັນດິນແບບ ເຂົາເອີ້ນອີ່ຫຍັງ ດິນມັນບໍ່ພຽງຫັ້ນນະ ແຕ່ຄົນຊາວບ້ານກໍຊິຕີໄປວ່າມັນ ມັນບໍ່ດີບໍ່ ຫຼືຈັ່ງໃດ ມັນເປັນດິນປົ່ງ ກໍບໍ່ຈັກ ມັນເປັນດິນດົງດິນດາກຫັ້ນນາ. ແຕ່ເຮົານອນກໍບໍ່ເຫັນຄວາມຝັນ ກໍບໍ່ເຫັນມີຫຍັງມັນບອກຈັ່ງຊັ້ນຈັ່ງຊີ້ ມີແຕ່ຝັນດີມ່ວນຕະຫຼອດ. ແມ່ນ ຂ້ອຍວ່າເວົ້າແລ້ວມັນກໍຂຶ້ນກັບຄົນເຮົາເນາະ. ແມ່ນ ແລ້ວແຕ່ເຮົາຄົນນັບຖືນະ ເວົ້າງ່າຍໆເສຍ. ອັນເທື່ອກໍເຮົາເວລານັ້ນກໍເວົ້າທົ່ວທີບມັນເນາະ ກໍແມ່ນແຫຼະ. ແຕ່ຂ້ອຍມາຢູ່ນີ້ກັບຄວາມຝັນກໍບໍ່ເຫັນມັນຈັ່ງຊັ້ນຈັ່ງຊີ້ ແຕ່ບໍ່ເຫັນມັນຊິອີ່ຫຍັງມາເຮັດໃສ່ຍາມກາງຄ່ຳກາງຄືນ. ເດ້ ຊ່ວງນັ້ນເດ້ຂ້ອຍມາ ຊ່ວງມາແລກໆ ຊ່ວງຂ້ອຍມາແລກໆ ມາຈຸດຊຸມລຳທວາຍຕັງຫວານີ້ ມາຊ່ອຍອາເບີຍແລກໆຫັ້ນເນາະ. ຊຸມຂ້ອຍປຸກກະທ່ອມມານີ້ຫຼັງແລກ ເປັນກະທ່ອມນ້ອຍໆຫັ້ນນະ. ແລ້ວທີນີ້ລະພາກັນນອນ ແລະມັນມີຫຼາຍຄົນ ກະທ່ອມນະນອນບໍ່ເບິດກັນນະພີ່ນ້ອງ. ແລະທັງບ່າວພອນ ບ່າວສັນຍານີ້ ພາກັນນອນນະນີ້ນີ້ ດິນເພິ່ນຖົມໃໝ່ນີ້ເນາະພີ່ນ້ອງ. ມັນຍາມຮ້ອນເດ້ຊ່ວງນັ້ນ ຫຼັງສົງການ ພາກັນນອນນະນີ້. ປາດໂທ້ ບໍ່ຮູ້ວ່າພາກັນນອນໄດ້ຈັ່ງໃດ ນອນລຽນກັນນະນີ້ ມີບ່າວສັນຍາ ບ່າວພອນ ບ່າວນ້ອຍ ພວກນອນຢູ່ເທິງມັນເຕັມກັນເບິດເດ້ ມີບ່າວຫຼ້າ ບ່າວຫຍັງອີກ. ໂດຍ ແລ້ວຈັ່ງກ້ານອນ ແຕ່ວ່າເຈົ້າຫັ້ນຍັງບໍ່ທັນໄດ້ມາ ເຈົ້າຍັງຢູ່ບ້ານນາທອງ. ພາກັນນອນນະນີ້ ຍອມອີ່ຫຼີເນາະພີ່ນ້ອງ ເພິ່ງມາໃໝ່ເດ້. ພັດໄປບ້ານອື່ນບໍ່ເຫັນກ້າເນາະ. ບ້ານອື່ນເພິ່ນບໍ່ກ້າໃດ ນະ ຢູ່ນີ້ຄືກ້າ. ກໍນັ້ນແຫຼະ ງົງໃດ ຂ້ອຍກໍເພິ່ງຈະເຄີຍໃນຊີວິດ ພາກັນນອນໃນດິນກິນໃນຫຍ້ານີ້ເດ້ພີ່ນ້ອງ ນອນໃນບ່ອນນີ້ເດ້ ນີ້ດິນຕົວນີ້ ດິນຖົມໃໝ່. ເອົ້າ ຂ້ອຍກໍອອກມາແຕ່ພຸ້ນກໍນອນໃນນີ້ຄືກັນໄດ໋. ແມ່ນບໍ່? ແມ່ນ ຂ້າງນອກນີ້ຂ້ອຍກໍນອນ ຂ້າງໃນນີ້ ສ່ວນວ່າໃນກະທ່ອມນັ້ນເດ້ ໃຜເຂົາບໍ່ນ້ອຍບໍ່ນອນ ເຂົາເບີຍ ຂ້ອຍກໍນອນ. ອໍ ຊ່ວງມາໃໝ່ໆ ແລ້ວກະທ່ອມເຈົ້າບໍ່ແລ້ວ. ແມ່ນ ຂ້ອຍກໍນອນນີ້ ເຈົ້າກໍຍ້າຍມັນ. ຕອນນັ້ນຂ້ອຍກໍນອນ ກໍບໍ່ໄດ້ເປັນຫຍັງໃດ ບໍ່ໄດ້ຢ້ານໃດ ກໍບໍ່ຄິດຢ້ານ. ບໍ່ ເອົາ ນອນມ່ວນຊ້ຳ. ແຄ່ນັ້ນ. ຂ້ອຍວ່າຕ້ອງມີແນວທີ່ເຮົາເຮັດໃຫ້ເຮົາຄຸ້ມຄອງ ເຮົາບໍ່ແນ່ໃຈ ມາກໍບໍ່ໄດ້ຢ້ານ. ບັດນີ້ໜຶ່ງມາ ຂ້ອຍອອກມາ ຂ້ອຍກໍນັ້ນນະ ຫຍັງຫວາຍນ້ຳດອກນ້ຳແດງໃຫ້ເພິ່ນ. ດີແລ້ວ ຊ່ວງອ້າຍແກ້ວອອກມານະ ໄປຢູ່ໃນຕົ້ນບົກຫັ້ນ ເຮົາໄປທາງຫຸອອກມາແລ້ວ ກະທ່ອມເພິ່ນຍັງບໍ່ແລ້ວ. ແມ່ນ ແລ້ວກໍມາອາໄສນອນກັນກາງເດີ່ນ ກະທ່ອມອາເບີຍເນາະ. ແມ່ນ ແຖບນີ້ແຫຼະນີ້ ແຖບນີ້ນອນ. ທີ່ຈິງແລ້ວຄົນໃນໝູ່ບ້ານລຳທວາຍນີ້ ເພິ່ນບອກວ່າເພິ່ນຢ້ານໃນສະຖານທີ່ບ່ອນນີ້. ແມ່ນ ເພິ່ນຢ້ານ ແຕ່ທາງຊຸມເຮົາມາແບບພາກັນນອນເຄິ່ງໆເຊີຍ. ເຮົາໜຶ່ງມາກໍຄືວ່າ ເອົາ ໄປຕາມ ຄືເລື່ອງຂອງຈິງເນາະ ກໍໄຫວ້ເຈົ້າທີ່ເຈົ້າທາງອີກ. ເອົາ ກໍຂໍອີ່ຫຼີ. ແມ່ນ ແຕ່ບໍ່ເຫັນເປັນຫຍັງ ໃດ໋ ບໍ່ມີຮົ້ວໄດ໋ ພາກັນນອນ ຍັງບໍ່ໄດ້ມີຮົ້ວ. ບໍ່ມີ ມີບໍ່ນັ້ນນີ້? ຍັງບໍ່ທັນເຮັດຮົ້ວ. ບໍ່ແມ່ນເຂົາບໍ່ເຮັດແລ້ວບໍ່? ເຮັດກະທ່ອມກ່ອນ ແລ້ວເຮັດຮົ້ວທີຫຼັງ. ໂອ້ ມີແລ້ວບໍ່ວະ? ມີແລ້ວ ມີເນາະ. ບໍ່ ມີແລ້ວ ມີແຕ່ຂອງຂ້ອຍບໍ່ມີ. ມີແລ້ວລະ ພາກັນນອນ. ນີ້ໆ ມີ ທາງພຸ້ນກັນແລ້ວບໍ່ ເຂົາບໍ່ ກະກັນ ກັນແລ້ວບໍ່? ກັນແລ້ວ. ກ່ອນນັ້ນທາງນີ້ກໍມີນີ້ ປະຕູນີ້ບໍ່ແມ່ນໃນຫັ້ນ ໃນຫັ້ນ. ຄືກະທ່ອມນ້ອຍໆນີ້ນອນລຽນກັນສີ່ຄົນ ອີໆກັນເນາະພີ່ນ້ອງ ຍຸງກໍພໍຍຸງ ຮ້ອນກໍພໍຮ້ອນ. ແມ່ນ ແຕ່ບໍ່ຄິດຢ້ານເນາະ. ຊ່ວງທີ່ມາແລກໆ ໄຟກໍບໍ່ໄດ້ມີໃດ໋. ບໍ່ມີ. ຢູ່ມືດໆເລີຍ. ມີຕຳລັງແລ້ວວ່າ ແລ້ວກະທ່ອມຂ້ອຍບໍ່? ໄຟນີ້ມີຕຳລັງ ຈົນວ່າເຮືອນແລ້ວຈັ່ງມີໄຟ. ບໍ່ແມ່ນເນາະ ມີໄຟນະເຂົ້າຕຳລັງ ເຂົ້າກະທ່ອມກ່ອນ. ແມ່ນ ຂ້ອຍຈົນແລ້ວກະທ່ອມຂ້ອຍພຸ້ນ ຕໍ່ຈັ່ງມີ. ລົດກໍບໍ່ຮູ້ວ່າພາກັນຈອດຢູ່ໃສນະ ຊ່ວງນັ້ນ ເນາະ. ມາຂ້ອຍ ທາງລົດມາເຈົ້າແດ່ ຈອດຢູ່ຂ້າງໃນເທື່ອ ຂ້ອຍກໍນອນໃນຫັ້ນລະ ຕອນນັ້ນເດ້ ຝົນຕົກໆແດ່ນຳ. ເລົ່າຊີວິດມາແລ້ວລຳບາກເນາະ. ແມ່ນ. ໂອ້ ລຳບາກອີ່ຫຼີ ບໍ່ໄດ້ມີບ່ອນຢູ່ຈັກດີ້ເນາະພີ່ນ້ອງ ຄວາມວ່າເຮົາສູ້ມາ. ເມື່ອຍນອນແລ້ວແຖບນີ້. ເອົາເທື່ອນອນຂ້າງນອກບາດນີ້ ແຖບເດີ່ນນີ້ເນາະ ບາດຍາມຝົນຕົກກໍເຂົ້າໄປນອນຂ້າງໃນ ຂ້າງໃນອີກ ບາດນີ້ຝົນມັນສາດໃສ່ປຽກ ໂອ້ຍ. ໃຜນະ? ຈັກ. ຊຸມເຮົານີ້ກະມາບຸກເບີນນີ້ແຫຼະ ພາກັນນອນ ຈິງໆກະແຖວນີ້ກະບໍ່ ເຮົາບໍ່ໄດ້ເຄີຍລຶ້ງໃຜເລີຍໃດ໋. ບໍ່ມີ ມາເຈົ້າຍັງບໍ່ໄດ້ໄປໃສນະ. ຍັງບໍ່ລຶ້ງໃຜເລີຍເນາະພີ່ນ້ອງ ຄືມາ ແລກໆນະ ມາແລກໆ ຄືເຮືອນພີ່ນ້ອງບ່າວຫຼ້າກໍຢູ່ພຸ້ນເນາະພີ່ນ້ອງ ແລ້ວເຮົາກໍບໍ່ໄດ້ໄປເນາະ. ແມ່ນ. ເຄີຍໄປຄັ້ງໜຶ່ງສອງຄັ້ງ ກໍໄປນອນຢູ່ຕາລ່າງເຮືອນເພິ່ນ ນອນໃນຄອກ ໃກ້ໆຄອກໄກ່ ຕຽງກໍມີແຕ່ຂີ້ໄກ່ດອກ ເພິ່ນກໍປັດແລ້ວກໍນອນ. ຈິງໆແລ້ວເພິ່ນກໍໃຫ້ນອນຢູ່ເທິງຢູ່ ແຕ່ວ່າທາງຊຸມເຮົາຮ້ອນ ວ່ານອນຕາລ່າງນີ້ແຫຼະເນາະ. ໂຕ ຄິດໄປແລ້ວ ຈົກຫຼິ້ນເຮັດຫຍັງນະລູກກູ ຕິດນະ. ຄິດໄປແລ້ວກໍ ໂອ້ ເນາະພີ່ນ້ອງ ລຳບາກສ່ຳໃດເນາະ ລຳບາກ ສຸດໆ ຊ່ວງນັ້ນ. ກະທ່ອມຢູ່ໃນນີ້ນີ້ ນີ້ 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 ເສົາໂຕນີ້ຮອດນີ້ບໍ່? ໂຕນີ້ຕໍ່ເຕີມອອກມານີ້. ເອີ ຕໍ່ເຕີມນີ້ ເຮືອນຄົວພັງນີ້ ຮອດພີ້. ຂ້ອຍກໍນອນໃນນີ້ ນີ້ໆ ມຸງນີ້ລະຈຸດນອນ. ຫາກຍາມຮ້ອນຂ້ອຍກໍອອກໄປນອນຂ້າງນອກ ພັດລົມກໍມີ ບັດນີ້ໄຟຟ້າບໍ່ມີ. ໂອ້ ແມ່ນ. ກິນເຂົ້າກໍຍາມແຕ່ຕາເວັນແລ້ວ ຊິໃສ່ໂຄມໄວ້ແລ້ວ. ນ້ຳມີແລ້ວບໍ່ຊ່ວງນັ້ນ? ມີແລ້ວເນາະ. ມີແລ້ວ. ເອີ ເຂົາບໍ່ ໃຊ່ ແຕ່ມີນ້ຳ ຊ່ວງເຮົາອັນມາຢູ່ກໍໄດ້ ນ້ຳກໍຍັງອິ້ວເອົາຢູ່ພີ່ນ້ອງເອີຍ. ແມ່ນ. ບໍ່ແມ່ນງ່າຍ. ຈົນແລ້ວກະທ່ອມຂ້ອຍພຸ້ນຈຶ່ງໄດ້ໄຟ. ຮະ. ຫຍັງນະ ຜ້າຫົ່ມບໍ່ນະ? ຈັກ. ເສື້ອບໍ່? ເສື້ອຜ້າ. ຄືເສື້ອເມຍອາເບີຍເນາະ. ແມ່ນບໍ່? ແມ່ນ. ເຄີຍຂຶ້ນເທື່ອໜຶ່ງຢູ່ນີ້ ຈັກສອງເທື່ອ ເຄີຍໄປເບິ່ງ ກໍຍົກປະຕູນີ້ປິດເປີດນັ້ນແຫຼະ. ເຄີຍເບິ່ງມີຄົນຢູ່ເລີຍໄດ້ ກໍບໍ່ເຫັນ ແຕ່ໂສ້ງເສື້ອເຂົາເຕັມຢູ່ນີ້. ໂສ້ງເສື້ອເຈົ້າຂອງເຮືອນນີ້. ບໍ່ໄດ້ໄປເບິດບໍ່? ເມຍເພິ່ນເມືອ ຄືເພິ່ນເອົາໄປ ຫຼືບໍ່ໄດ້ໄປວະ ເຂົາກໍບໍ່ຮູ້ຄືກັນວ່າ ຄືບໍ່ໄດ້ເສຍໄປຫຼາຍລະວະ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍໄດ້ຊື້ຂະໜົມມາໃຫ້ທັງລູກອ້າຍແກ້ວເນາະ ແລ້ວກໍຊື້ແກງເປັດສອງຖົງມາໃຫ້ທັງເພິ່ນເນາະພີ່ນ້ອງ. ບ່າວພອນຄິດວ່າເພິ່ນໄປນຳຫາເມຍເພິ່ນແລ້ວເນາະພີ່ນ້ອງ. ຖ້າເພິ່ນມີເງິນສອງສາມແສນ ເພິ່ນກໍຊິນຳໄປຢູ່ເນາະພີ່ນ້ອງ ເພາະວ່າເພິ່ນຊິນຳໄປທາງອັນນ່າ ພຸ້ນແຫຼະ ບ້ານເກີດທາງເມຍເພິ່ນ ບ້ານພໍ່ຕາວ່າຊັ້ນຊະ. ເຖິງວ່າບໍ່ເຫັນເມຍເພິ່ນ ເພິ່ນກໍຊິໄດ້ໄປແຈ້ງບອກພໍ່ຕາເພິ່ນເນາະພີ່ນ້ອງ ວ່າເມຍໄດ້ໜີຈາກຂ້ອຍໄປແລ້ວເດີ ອີຫຍັງປະມານນີ້ເນາະ. ເຊິ່ງຈາກເຮືອນເພິ່ນໄປຫາບ້ານອັນພໍ່ຕາເພິ່ນກໍ 30 ກວ່າກິໂລເນາະພີ່ນ້ອງ ທາງຍາກຍາກເນາະ. ບ່າວພອນກໍເຄີຍໄປສອງຄັ້ງເນາະພີ່ນ້ອງ ຄັ້ງທີໜຶ່ງ ສາມຄັ້ງແຫຼະເນາະ. ຄັ້ງທີໜຶ່ງກໍໄປສົ່ງນ້ອງປຸ້ຍໄປເຮືອນຜົວເນາະພີ່ນ້ອງ, ຄັ້ງທີສອງກໍໄປທຸລະ, ຄັ້ງທີສາມກໍໄປທຸລະເນາະ, ສາມຄັ້ງແລ້ວໝູ່ບ້ານນັ້ນ. ແຕ່ວ່າບ້ານເມຍຂອງອ້າຍແກ້ວກໍບໍ່ແມ່ນວ່າຢູ່ບ້ານຕັງຫວາຍນ້ຳໂດຍຕົງເນາະ, ກໍຄືຈາກບ້ານຕັງຫວາຍນ້ຳໄປຫາປະມານ 7-8 ກິໂລເນາະ ຈັ່ງຮອດບ້ານເມຍຂອງເພິ່ນຫັ້ນນະພີ່ນ້ອງເນາະ. ໝາຍເຖິງວ່າທາງຜ່ານໄປບ້ານຕັງຫວາຍນ້ຳເນາະ ກໍຄືບ້ານນາວານີ້ແຫຼະ ບ້ານທາງອັນເມຍຂອງເພິ່ນເນາະ ຂຶ້ນກັບເມືອງຊົນບູລີເນາະ. ເຊິ່ງບ່າວພອນໄດ້ມາສະຖານທີ່ແຖວນີ້ກໍຖືວ່າງຽບເຫງົາເນາະພີ່ນ້ອງ ງຽບເຫງົາ ເພາະວ່າບໍ່ມີຄົນຢູ່ເລີຍເດ້. ແຕ່ກ່ອນທາງທີມງານເຮົາຢູ່ ມີບ່າວສັນຍາ, ບ່າວນ້ອຍ, ບ່າວຫຼ້າ, ບ່າວພອນ ສີ່ຄົນເນາະ, ຫຼັກໆຄືສີ່ຄົນຢູ່ເຂດແຖວນີ້ ຫຼືວ່ານອນທາງເຮືອນອ້າຍແກ້ວເນາະ. ກໍຖືວ່າອົບອຸ່ນເນາະພີ່ນ້ອງ, ຄ່ຳມາລະສຽງແຊວໆເນາະ. ເຊິ່ງບ່າວພອນກໍໄຕ້ດອກໄຟຮຸ່ງເບິດ ດອກໄຟສາມດອກເນາະ. ແຖວນີ້ຄືວ່າສະຫວ່າງເນາະພີ່ນ້ອງ. ແຕ່ກ່ອນກໍຢູ່ຫຼັກໆນີ້ສີ່ຄົນເນາະພີ່ນ້ອງ ແລະມີບ່າວຫຼ້ານ້ອຍນີ້ມາຕາມຫຼັງເນາະ. ຫຼັກໆນີ້ມີສີ່ຄົນ ມີບ່າວພອນ, ບ່າວຫຼ້າ, ບ່າວນ້ອຍ ແລ້ວກໍບ່າວສັນຍາເນາະພີ່ນ້ອງ. ກໍຄືບ່າວສັນຍານີ້ນອນກະທ່ອມ ກະທ່ອມບ່ອນອ້າຍແກ້ວຢູ່ຫັ້ນ ຢູ່ແລກໆຫັ້ນກັບບ່າວນ້ອຍຊຽງລາຍເນາະ. ສ່ວນບ່າວພອນກໍນອນໃນບ່ອນນີ້ນະພີ່ນ້ອງ ນີ້ເດ້ ບ່ອນນີ້ແຫຼະ ບ່ອນຕູ້ເຢັນເພິ່ນນີ້ນະ. ສ່ວນບ່າວພອນກັບບ່າວຫຼ້າກໍນອນນີ້ ບ່າວພອນກໍນອນຢູ່ແຈນີ້ ມຸ້ງຂອງໃຜຂອງມັນ ແລ້ວກໍບ່າວຫຼ້ານອນແຈນັ້ນ ເຈົ້າຂອງເຮືອນເພິ່ນກໍນອນຢູ່ຫັ້ນນະພີ່ນ້ອງ. ແຕ່ກີ້ຄືບໍ່ໄດ້ມີທີ່ພັກອີ່ຫຼີໃດນະພີ່ນ້ອງ ບໍ່ໄດ້ມີອີ່ຫຼີ. ກໍຄືຕອນເຮົາມາແລກໆນະ ກໍນີ້ແຫຼະ ມາແລກໆກໍນອນໃນດິນກິນໃນຫຍ້ານະພີ່ນ້ອງ ຕອນມາຊ່ອຍອາເບີຍແລກໆຫັ້ນເດ້ເນາະ. ກະທ່ອມມັນນ້ອຍ ແລ້ວມັນຮ້ອນ ນອນບໍ່ເບິດກັນ ແລ້ວກໍພາກັນນອນໃນຂີ້ດິນປູສາດ ແລ້ວກໍນອນເນາະ. ເຊິ່ງບ່າວພອນໃນຕອນນັ້ນກໍຮູ້ສຶກກໍບໍ່ຄ່ອຍຢ້ານປານໃດນະພີ່ນ້ອງເນາະ. ທີ່ຈິງແລ້ວເປັນຄົນບ້ານເມືອງຖິ່ນອື່ນມານອນແບບນີ້ເນາະ ເຊິ່ງຄິດໄປແລ້ວກໍຈັກກ້າໄດ້ຈັ່ງໃດນະພີ່ນ້ອງ ທາງຊຸມເຮົາກໍໄດ້. ແລະບ່າວພອນກໍໄດ້ຢູ່ກະທ່ອມບ່ອນຫັ້ນກໍ ປະມານ 1 ເດືອນ 2 ເດືອນນະພີ່ນ້ອງ. ຫຼັງຈາກນັ້ນກໍຍ້າຍມາເຮືອນອ້າຍແກ້ວ ກໍປະມານ 2 ຫາ 3 ເດືອນ. ຫຼັງຈາກນັ້ນຍ້າຍຈາກເຮືອນອ້າຍແກ້ວກໍໄປຢູ່ທາງດິນມູນຂອງບ່າວຫຼ້າເນາະ. ກໍບໍ່ຮູ້ວ່າຊິຈັກເດືອນອີກ ອັນນັ້ນກໍໄດ້ນະພີ່ນ້ອງ. ເພາະວ່າບ່ອນຫັ້ນກໍນີ້ແຫຼະ ຕາມທີ່ບ່າວພອນເອີ່ຍໄປໃນຫຼາຍຄລິບ ເລື່ອງໄຟກໍບໍ່ແຮງເນາະ ແລ້ວກໍເລື່ອງສັນຍານເນັດກໍບໍ່ເຖິງເນາະ. ອີກປີໜ້າ ຫຼືວ່າອີກ 5-6 ເດືອນຂ້າງໜ້າ ບ່າວພອນວ່າຊິຫາສະຖານທີ່ໃໝ່ຢູ່ ບ່ອນມັນຊິມີສັນຍານຫັ້ນນະເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ກໍມີແຕ່ວ່າຕິດຕາມ EP ຕໍ່ໄປ ສຳລັບຄລິບທາງອ້າຍແກ້ວເນາະ. ເອົາ ພີ່ນ້ອງເອີຍ ໄປກ່ອນເດີບັດນີ້.